ສະບາຍດີເນາະພີ່ນ້ອງເຮົາ ຢູ່ຂ້າພະເຈົ້າຊ່າງຊາຍເນາະ. ມື້ນີ້ກໍມີຝົນຕົກເນາະ ຝົນຕົກໂປຍປາຍ ກະຕົກບໍ່ແຮງເນາະ ແຕ່ວ່າກະເຮັດວຽກຍາກໜ້ອຍໜຶ່ງເນາະ ເພາະວ່າສະຖານທີ່ຊ່າງຊາຍມັນກະແບບບໍ່ມາດຕະຖານເນາະ. ດຽວໄປເບິ່ງລາຍລະອຽດນຳກັນວ່າເຮົາຊິເຮັດວຽກໄດ້ບໍ່ມື້ນີ້. ນີ້ເນາະ ປຽກເບິດເນາະ ພື້ນນີ້ເນາະ. ຝົນນີ້ກໍ ຕອນນີ້ກໍຫ້ວຍແລ້ວ ແຕ່ວ່າຕົກເປັນຝົນຝອຍນ້ອຍໆເນາະ. ສຳລັບວຽກວານນີ້ເຮົາກໍແມ່ນນັ້ນນະ ຕິດຕັ້ງເກຍໂຟວິນເນາະ ຕິດຕັ້ງເກຍໂຟວິນ ແລ້ວກະຕໍ່ກັກດັງນີ້ເນາະ ໃສ່ລົດ. ກໍຖືວ່າແລ້ວໄປລະ ຈົບໄປລະ ໃນສ່ວນຂອງເກຍໂຟວິນ ແລ້ວກໍກັກດັງເນາະ. ແຕ່ວ່າມື້ນີ້ກໍບໍ່ໄດ້ເຮັດລົດ ກໍຊິໄດ້ໄປ ອັນນ່າ ໄປເອົາອາໄຫຼ່ເນາະ ເພາະວ່າມີອາໄຫຼ່ເຂົ້າມາ ເປັນໂປ້ງທາງຫຼັງເນາະ ເປັນໂປ້ງທີ່ເຮົາເອົາມາເຮັດໂຕຂັບສີ່ໂຕນີ້ເນາະ ເປັນໂປ້ງທາງຫຼັງທີ່ຊ່າງຊາຍສັ່ງມາ ແຕ່ວ່າເປັນຂອງພີ່ນ້ອງທາງຄ້າຍພັນທະມິດເຮົານີ້ແຫຼະເນາະ ທີ່ວ່າເພິ່ນຊິເຮັດເນາະ ເພິ່ນຊິດັດແປງໃຫ້ລູກຄ້າເນາະ. ເພິ່ນກໍໄດ້ສັ່ງນຳຊ່າງຊາຍເນາະ ໃນສ່ວນຂອງໂປ້ງຫຼັງ ແລ້ວກໍໂປ້ງໜ້ານຳແຫຼະ ເພິ່ນສັ່ງ ແຕ່ວ່າແຕ່ໂປ້ງໜ້າເຮົາມັນມີໃນສະຕັອກແລ້ວ ກໍເລີຍບໍ່ໄດ້ສັ່ງ ແລ້ວກໍເລີຍສັ່ງແຕ່ໂປ້ງຫຼັງຫັ້ນມາໃຫ້ເພິ່ນ. ແລ້ວກໍຊິ ເພິ່ນວ່າຊິໃຫ້ພາໄປ ອັນນ່າ ເບິ່ງເຟິງໂສ້ອີກບໍ ເຟິງໂສ້ພ້ອມເນາະ. ຕິດຕາມນຳກັນເນາະ ມື້ນີ້ເຮົາຊິໄປໃສແດ່ເນາະ. ແຕ່ລົດນີ້ຄືຊິບໍ່ໄດ້ເຮັດລະມື້ນີ້ ກໍຄືພີ່ນ້ອງເຫັນເນາະ ຝົນຕົກເນາະ. ໂອ້ ບໍ່ໄດ້ເອົາຖົງຢາງມາອັດໄວ້ເນາະ ຈັກເຮົາ. ດຽວມື້ນີ້ຊິເອົາຖົງຢາງມາອັດໄວ້ກ່ອນ ລືມໃສ່ລົດຕະຫຼອດເນາະ. ຝົນກໍຕົກໃສ່ເນາະ ກໍຍັງເຫຼືອຢູ່ຫຼາຍເຕີບ. ທີ່ຈິງຊ່າງຊາຍວາງແຜນວ່າຊິເຮັດ ອັນນ່າ ໂຕຢຽບເນາະ ໂຕຢຽບ ຢຽບໂສ້ດຶງຍົກລູກເຕນີ້ເນາະ ເຕສາຍພານນີ້ເນາະ. ກໍເລີຍວ່າມີຝົນຕົກແນວນີ້ກໍບໍ່ໄດ້ເຮັດລະ ເຮັດບໍ່ທັນລະມື້ນີ້. ດຽວຕິດຕາມນຳກັນ ໄປເອົາເຄື່ອງອາໄຫຼ່ກ່ອນມື້ນີ້. ມາຂົນສົ່ງລະ. ດຽວຕິດຕາມນຳກັນວ່າແມ່ນເຄື່ອງຫຍັງ. ເຄື່ອງນີ້ເນາະ ໂຕນີ້ຄືແມ່ນໜ້າແປນ ໂຕນີ້ຫວາ ມີສອງອັນນີ້ຫວາ ວ່າກັບໂຕນີ້ແມ່ນບໍ່? ໂອ້ ຂອບໃຈ. ໂປ້ງຫຼັງເນາະ ໂປ້ງຫຼັງ. ເຄື່ອງເຮົາໄດ້ແລ້ວ ບັດນີ້ ດຽວກັບເມືອນຳກັນ. ໂອ້ ຖືວ່າໃຫຍ່ເຕີບເນາະ ໂປ້ງໂຕນີ້ ໃຫຍ່ໜັກສົມຄວນເນາະ. ແກະອອກໄປລູກ. ດຽວຍໍລົງກ່ອນ. ມາຄູ່ກັນແລ້ວເນາະ ໂຕນີ້ເປັນໂປ້ງຫຼັງ ໂຕນີ້ເປັນໂປ້ງໜ້າ. ດຽວເຮົາຊິມາແກະເບິ່ງນຳກັນເນາະ ວ່າມັນຊິມີຫຍັງແດ່ຢູ່ໃນນີ້. ດຽວແກະເບິ່ງນຳກັນ ໂປ້ງເຮົາຊິມີຫຍັງແດ່ເນາະ. ພວກຊ່າງຊາຍສັ່ງມາກໍມີໂປ້ງແດ່ ມີນ້ຳມັນແດ່ເນາະ ມີອັນນະ ມີອາໄຫຼ່. ໄດ້ອອກມາລະ. ໂອ້ ໂອ້ ມີນ້ຳມັນນີ້ເນາະ. ໂອ້ ນ້ຳມັນແຕກ ສົມພໍແລ້ວ ປຽກເບິດເນາະ. ນ້ຳມັນແຕກຫຼອດໜຶ່ງ ຫຼືມີອາໄຫຼ່ນີ້ເນາະ. ມີອາໄຫຼ່ໂຕນີ້ ອາໄຫຼ່ມີສອງອັນເນາະ ອາໄຫຼ່ສອງອັນ. ກໍຖືວ່າຄົບແລ້ວເນາະ ເຄື່ອງເຮົາທີ່ເຂົ້າ ໂຕນີ້ນຳເນາະ ໂຕນີ້ນຳ ເຮົາກໍຊິໄດ້ແກະເບິ່ງ. ນີ້ກໍເປັນ ໜ້າແປ້ນເນາະ ໜ້າແປ້ນກັກດັງອັນໜຶ່ງເນາະ ອັນໜຶ່ງ. ໂຕນີ້ເຮົາຊິໃສ່ຢູ່ບ່ອນນີ້ເນາະ ໃສ່ຢູ່ບ່ອນນີ້. ໂຕນີ້ແມ່ນໄດ້ສັ່ງຕ່າງຫາກເນາະ ໂຕນີ້ເນາະ ເພິ່ນຊິບໍ່ມີມາໃຫ້ເນາະ ໃນສ່ວນຂອງໂປ່ງເຮົາ ໄດ້ສັ່ງຕ່າງຫາກ. ຊ່າງຊາຍກໍມາໄລ່ໃຫ້ພີ່ນ້ອງເຮົາກັນ ໄດ້ແຖມໄປກັບອັນນີ້ເລີຍເນາະ. ປະມານນີ້ເນາະ ໃນເລື່ອງເຄື່ອງອາໄຫຼ່ເຮົາເນາະ ກໍຖືວ່າມາຄົບແລ້ວໃນງວດນີ້. ແລ້ວກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມເນາະ ໃຫ້ຊ່າງຊາຍແດ່ເນາະ. ດຽວກໍຊິມາເຊັກເບິ່ງໂຕນີ້ຕື່ມເນາະ ວ່າຊິເປັນຈັ່ງໃດນີ້ ຄືວ່າມາເປັນຢາງຈັ່ງຊີ້ເນາະ ບໍ່ຮູ້ວ່າຊິມີລູກປືນຢູ່ທາງໃນບໍ່ ຫຼືວ່າຢາງຊຸບໃສ່ຈັ່ງໃດ. ດຕາມນຳກັນເນາະ.